ພາແຫ່ງຊາດກ່ຽວກັບວ່າ ໜີ້ສິນທັງໝົດຂອງລັດວິສາຫະກິດນີ້ເນາະ ແມ່ນສ່ວນໃຫຍ່ແມ່ນເງິນກູ້ ເງິນກູ້ຢືມຈາກພາຍໃນ ແລະ ຕ່າງປະເທດ ເພື່ອມາດຳເນີນທຸລະກິດ. ໂດຍສະເພາະນີ້ແມ່ນເງິນກູ້ຢືມທີ່ໃຫຍ່ທີ່ສຸດນີ້ແມ່ນຢູ່ໃນຂົງເຂດລັດວິສາຫະກິດໄຟຟ້າລາວ ກັບບໍລິສັດໄຟຟ້າລາວຜະລິດລາວມະຫາຊົນ, ສອງມາແມ່ນການບິນລາວ ແມ່ນຍອດໜີ້ຢູ່ນີ້ ລວມທັງລັດຖະບານຄ້ຳປະກັນ ລວມທັງກູ້ຢືມເອງເນາະ. ສະເພາະລັດຖະບານຄ້ຳປະກັນນີ້ກະໄດ້ເປີດເຜີຍຕໍ່ສາກົນແລ້ວ 1.8 ຕື້ໂດລາສະຫະລັດເນາະ ທີ່ລັດຖະບານຄ້ຳໃຫ້ນີ້ ຊຶ່ງລັດຖະບານຈະຕ້ອງໄດ້ຮັບຜິດຊອບເນາະ. ຖ້າໃນກໍລະນີທີ່ລັດວິສາຫະກິດໃຊ້ບໍ່ໄດ້ ກໍແມ່ນລັດຖະບານຕ້ອງໄດ້ແບກຫາບ ຄືກັບຂ້າພະເຈົ້າໄດ້ລາຍງານໃນມື້ທຳອິດນັ້ນແຫຼະ. ເຫຼືອນັ້ນນີ້ແມ່ນສັນຍາເງິນກູ້ ກູ້ຢືມມາເຮັດເຂື່ອນຕ່າງໆ ກູ້ຢືມມາເຮັດສາຍສົ່ງເນາະ ກູ້ຢືມມາພັດທະນາລະບົບ ອັນນີ້ແຫຼະ ຄືເຮົາເຫັນນີ້ແຫຼະ ພື້ນຖານການສະໜອງໄຟໃນເຂດນະຄອນຫຼວງຕ່າງໆ ກໍແມ່ນກູ້ຢືມມາໃຊ້ທັງໝົດແຫຼະ. ສຳລັບການບິນກໍແມ່ນຊື້ເຮືອບິນນັ້ນແຫຼະເນາະ ກໍລັດຖະບານກໍໄດ້ແບກຫາບໃຫ້ໃນຮອດປັດຈຸບັນນີ້ເນາະ. ອັນນີ້ຢາກສະເໜີແນວນັ້ນແຫຼະ. ສຳລັບວ່າເທົ່າໃດແທ້ນີ້ ຂ້າພະເຈົ້າກໍ ມັນນອນຢູ່ໃນເວລາພວກເຮົາຈະເປີດເຜີຍນີ້ ໂດຍສະເພາະໃນເວລາປະຕິຮູບລັດວິສາຫະກິດໄຟຟ້າລາວນີ້ ຈະໄດ້ເປີດເຜີຍໃຫ້ຕົວຈິງເນາະ. ກໍຫຼາຍຕື້ໂດລານີ້ ສະເພາະໜີ້ກູ້ຢືມຈາກຕ່າງປະເທດ ສະເພາະລັດວິສາຫະກິດໄຟຟ້າລາວ ເຊິ່ງຈະເປັນບັນຫາໃຫຍ່ໃນປັດຈຸບັນ ທີ່ເຮົາກຳລັງຈະເຂົ້າໄປປັບປຸງໂຄງສ້າງຊັບສິນໜີ້ສິນເນາະ. ໜັກໜ່ວງແຫຼະ ໜັກໜ່ວງແຫຼະເນາະ ສະເພາະຢູ່ໃນລັດວິສາຫະກິດໄຟຟ້າລາວນີ້. ອັນນີ້ຢາກສະເໜີຊີ້ແຈງຕື່ມແນວນັ້ນແລ້ວ. ສຳລັບຄຳຖາມວ່າການຂາຍຫຸ້ນໃນ 1037 ຕື້ຫັ້ນ ມີແນວໃດແດ່? ສຳລັບຂາຍຫຸ້ນພັດທະນາລາວນີ້ແມ່ນ 428 ຕື້, ຂາຍຫຸ້ນທະນາຄານສົ່ງເສີມກະສິກຳນີ້ 398 ຕື້, ໄປສະນີລາວນີ້ 115 ຕື້ ແລະ ບໍລິສັດຜ່ານແດນສາກົນນີ້ 90 ຕື້ ແລະ ບໍລິສັດປະກັນໄພລາວນີ້ 6.1 ຕື້ເນາະ. ໃນໄປສະນີ 115 ຕື້ນີ້ແມ່ນ 15 ຕື້ນີ້ແມ່ນສຳລັບຮັບໃຊ້ໜີ້ໃຫ້ແກ່ກອງທຶນໄປສະນີ ເງິນຝາກໄປສະນີທີ່ຕິດໜີ້ປະຊາຊົນປັດຈຸບັນນີ້ເນາະ ທີ່ພົວພັນກັບບັນຫາ 99 ຄົນທີ່ທາງລັດຖະບານໄດ້ດຳເນີນວິໄນ ແລະ ດຳເນີນຄະດີແລ້ວ. ນີ້ໝາຍຄວາມວ່າຕ້ອງໄດ້ມີເງິນຕົວນີ້ໄປຈ່າຍໃຫ້ປະຊາຊົນທີ່ເດືອດຮ້ອນໃນປັດຈຸບັນ ສະເພາະໜີ້ສິນຕໍ່ກອງທຶນ ໜີ້ສິນຕໍ່ເງິນຝາກຂອງໄປສະນີເນາະ ໃນຜ່ານມາ. ຂ້າພະເຈົ້າກໍຂໍອະນຸຍາດຊີ້ແຈງໃນເບື້ອງຕົ້ນແນວນັ້ນເນາະ.